ກະຊິມາຕອບຄອມເມັນຫຼາຍໆຄອມເມັນເນາະ ມາຄອມເມັນທີ່ຄລິບວິດີໂອຂຽວທີ່ຂຽວເວົ້າກ່ຽວກັບວ່າທຣຳເນາະ ປະທານາທິບໍດີສະຫະລັດອາເມລິກາ ທີ່ລາວຫ້າມຄົນລາວເຂົ້າອາເມລິກາເນາະ ກໍຄືໃຜທີ່ແບບມີວີຊາອີ່ຫຍັງກໍແລ້ວແຕ່ ຊິໄປຮຽນໄປຫາພີ່ນ້ອງອີ່ຫຍັງກໍແລ້ວແຕ່ ກໍຄືບໍ່ສາມາດເຂົ້າໄປອາເມລິກາໄດ້ແລ້ວນະປັດຈຸບັນເນາະທຸກຄົນ. ກໍມີຫຼາຍໆຄຳຖາມ ໜຶ່ງ ຄຳຖາມທີໜຶ່ງທີ່ຄົນຖາມມາຫຼາຍກໍຄືເຫດຜົນຫຍັງເນາະ ທີ່ອາເມລິກາເຂົາເຖິງຫ້າມວ່າຫ້າມຄົນລາວນີ້ເຂົ້າປະເທດອາເມລິກາ. ສອງ ກໍຄື ແລ້ວຄົນລາວທີ່ຢູ່ອາເມລິກາເດ ເຂົາໄດ້ສົ່ງຕົວກັບບໍ່? ຄຳຕອບຄືທຸກຄົນ ມາຕອບຄຳຖາມທີໜຶ່ງກ່ອນວ່າເປັນຫຍັງເນາະ. ສາເຫດຫຼັກໆທີ່ທຣຳຫ້າມຄົນລາວເຂົ້າອາເມລິການັ້ນກໍຄື ຄົນລາວສ່ວນຫຼາຍເຮັດວີຊາ ວີຊາໄປທ່ຽວບໍ່ເນາະ ວີຊາໄປຮຽນບໍ່ຈັ່ງຊີ້. ບາງຄົນຮຽນຈົບແລ້ວກໍລັກເຮັດວຽກເລີຍ ບາງຄົນກໍໄປທ່ຽວ ແຕ່ວ່າບໍ່ແມ່ນໄປທ່ຽວທຸກຄົນ ໄປຢູ່ເກີນວີຊາເນາະ ວີຊາເບິດແລ້ວກໍຍັງບໍ່ກັບປະເທດເນາະ. ເຮັດໃຫ້ສະຫະລັດອາເມລິການີ້ເຂົາຫາ ເຂົາຕາມໂຕຍາກເນາະ ເຂົາຕາມໂຕຍາກ ຂໍ້ມູນອີ່ຫຍັງກໍບໍ່ຄົບບໍ່ມີ ມັນຍາກ ແລ້ວກໍບໍ່ມີຄວາມປອດໄພອີ່ຫຍັງເລີຍນະທຸກຄົນ. ເຂົາກໍເລີຍ ປະທານາທິບໍດີທຣຳນີ້ເພິ່ນກໍມີນະໂຍບາຍໃນການຜັກດັນຄົນທີ່ແບບມາຜູ້ລີ້ໄພເນາະ ເຂົາເອີ້ນວ່າຜູ້ລີ້ໄພນະ ອອກນອກປະເທດຢູ່ແລ້ວຫັ້ນນະທຸກຄົນ. ຄືເຮົາຈະເຫັນວ່າຢູ່ອາເມລິການີ້ມີໂຮມເລສຫຼາຍ ກໍຄືຄົນໄຮ້ບ້ານນີ້ຫຼາຍ ຄົນບໍ່ມີບ້ານຢູ່ນີ້ຫຼາຍເນາະທຸກຄົນ ບໍ່ມີບ້ານບໍ່ມີເຮືອນຢູ່ ມັນຫຼາຍເນາະທຸກຄົນ. ລັດຖະບານເຂົາກໍເຂັ້ມງວດເລື່ອງພວກນີ້ເນາະທຸກຄົນ. ບາງຄົນນີ້ວ່າໄປຮຽນກໍບໍ່ແມ່ນໄປຮຽນ ໄປເຮັດວຽກ ໄປລັກລອບເຮັດວຽກ ເຮັດຜິດສິ່ງຜິດກົດໝາຍຈັ່ງຊີ້ນະ ທຸກຄົນ. ມັນກໍເລີຍກາຍເປັນວ່າເຂົາກໍເລີຍມີການຈຳກັດ. ຄວາມຈິງນະໂຍບາຍນີ້ມັນມີມາດົນແລ້ວ ແຕ່ວ່າມັນບໍ່ໄດ້ຮັບການແກ້ໄຂເນາະທຸກຄົນ. ແລ້ວກໍກາຍເປັນວ່າເຂົາກໍແບນໄປເລີຍເນາະ ແລ້ວທຣຳກໍເລີຍແບນໄປເລີຍທຸກຄົນ ຫ້າມຄົນລາວເຂົ້າອາເມລິກາ. ແລ້ວກໍຄົນລາວທີ່ວ່າເຄີຍຢູ່ອາເມລິກາດົນແລ້ວຫັ້ນນະ ຄົນທີ່ແບບເຂົາຢູ່ແບບດົນແລ້ວຫຼາຍປີ 10 ປີ 20 ປີເນີ້ຍ ກໍບໍ່ເປັນຫຍັງ ອັນນັ້ນກໍຢູ່ປົກກະຕິເນາະ. ສ່ວນຫຼາຍຄົນທີ່ເຂົາຢູ່ອາເມລິກາຫຼາຍໆ ເຂົາອາດຊິມີເງິນ ຢູ່ດົນແລ້ວນະ ເຂົາອາດຊິມີເງິນຫຼາຍແລ້ວ ເຂົາແບບຖືບັດຂຽວແລ້ວຫັ້ນນະທຸກຄົນ ກໍຄືເຂົາສາມາດທີ່ຈະຂໍບັດປະຈຳໂຕພົນລະເມືອງຂອງອາເມລິກາໄດ້ ອັນນັ້ນກໍຄືເຂົາສາມາດຢູ່ອາເມລິກາໄດ້ປົກກະຕິ. ແຕ່ຖ້າໃຜທີ່ແບບຊິເຂົ້າໄປອາເມລິກາ ນະປັດຈຸບັນກໍຄືບໍ່ສາມາດເຂົ້າໄດ້ແລ້ວເນາະທຸກຄົນ. ກໍຄືຄົນທີ່ເຂົ້າໃໝ່ໆນີ້ບໍ່ສາມາດເຂົ້າໄດ້ ແຕ່ວ່າຄົນທີ່ຢູ່ດົນແລ້ວຫັ້ນນະ ສາມາດຢູ່ໄດ້ປົກກະຕິ.